ທີມອັນເຈດາຢູ່ທີ່ຕະຫຼາດນາແພງເນາະ ໃສ່ເສື້ອສີບົວນີ້ແມ່ນໝົດແຫຼະແກ້ງເພິ່ນ. ເບິ່ງບໍ່? ນີ້ກໍບົວເນາະ ອັນນີ້ແມ່ນເຕ້ ຄົນຈີ່ສົ້ມ ຊື້ສົ້ມອີກແລ້ວ ຊື້ສົ້ມເຫາະ? ນອກໃຈສົ້ມພີ່ຈ່ອຍ. ສົ້ມພີ່ຈ່ອຍແຂກຫຼາຍ. ສົ້ມນີ້ເດ? ສົ້ມນີ້ພໍດີກິນ. ພໍດີກິນເນາະ. ຕອນນີ້ທີມງານອັນເສື້ອບົວກຳລັງອັນມາຮອດກ່ອນເນາະ ອັນນີ້ແມ່ນມາຮອດກ່ອນ ມີພີ່ເຕ້ເນາະ ພີ່ເຕ້ວ່າຈັ່ງໃດ? ເຮົາເຮັດຫຍັງນີ້? ເຮົາຄືບໍ່ໄດ້ຂຶ້ນຈັກເທື່ອ. ເຮົາຊິດັງ ອໍ ເຮົາຖ້າທີມງານເນາະ ທີມງານມາຊ້າຫຼາຍ ຢ້ານເຂົາເຈົ້າຫຼົງທາງ. ເປັນຫຍັງ? ເອົ້າ ດຽວເຮົາຊິຂຶ້ນໄປກ່ອນ. ຄັນເຮົາຂຶ້ນໄປກ່ອນ ເຂົາຈະຫຼົງທາງບໍ່? ແມ່ນ. ເຮົາຮູ້ທາງບໍ່? ເຮົາຮູ້ທາງ ກໍດຽວເກັ່ງທີ່ສຸດແລ້ວ ເຮົາ ຈຸເຮົານີ້ນະ ກໍດຽວເຮົາກໍບໍ່ຮູ້ຊະແລ້ວເນາະ. ພີ່ເຕ້ເຫັນວ່າຕ້ອງໄດ້ຖ້າເພິ່ນກ່ອນ. ອັນນີ້ອ້າຍນ້ອຍກຳລັງຊິຈູດໄຟ ແຕ່ບໍ່ມີກາໄຟ ເຈົ້າເຮັດຈັ່ງໃດ? ອຸ່ນລະ ອຸ່ນລະ ອໍໂຕ້ ອໍໂຕ້ ໃສ່ອໍໂຕ້ ລິມິດເອົາ. ງານມາຮອດອັນ ເຂົາເຈົ້າຄືຕຽມແລ້ວ ເຂົາເອີ້ນຫຍັງເກາະ ຕາຊ່າງລະ ກຳລັງກິນເຂົ້າສາມັກຄີ. ປະມານກາງເດືອນ ເບິ່ງໜ້າໄວ້ກ່ອນ ກ່ອນພວກນີ້ຊິແຈບນີ້ ຕ້ອງເບິ່ງໜ້າໄວ້ແຕ່ລະຄົນ. ຕັ້ງແຕ່ໄປພູເດືອນເນາະ. ນີ້ ອັນນີ້ໂຕແຈບເລີຍນີ້. ໂຕແຈບໜັກເລີຍແຫຼະ. ອັນນີ້ຄືອັນນີ້ອະ ອັນນີ້ຄືອັນນີ້ ປິ່ນໜ້າດູ. ດຽວແຈບແຫຼະ ໄອ້ແບບ ນີ້ ອັນນີ້ຄືໂຕແຈບນີ້. ລົດນັ່ງຜູ້ໃດເນາະ. ຕີໜັງມາສອງໂຕກ່ອນແລ້ວ. ບໍ່ເອົາລົດແປງເລີຍ. ກິນແປ້ງແທນເດີ. ອັນນີ້ໂຕຂາດແປ້ງນີ້ ໂຕນີ້ ເອົາເຂົ້າໃຫ້ມັນກິນຫຼາຍເລີຍ ດຽວມັນຂາດແປ້ງໄງ. ລີບເດີ ນີ້ເນາະ ລີບເດີ. ທີມງານ ທີ່ມີທີມງານໄປອັນຜາໄດ ແລ້ວກະທີມງານໄປອັນອ່າງນ້ຳເນາະ. ອັນນີ້ຊິໄປໃສເນາະນີ້ນະ? ໄປຜາດ່າງຄົນດຽວ. ໄປໃສເວົ້າມາ. ໄປອ່າງນ້ຳ. ອ່າງນ້ຳເນາະ ເພິ່ນ ເນາະ ສຳພາດ ຂີ້ລຶກແຫຼະເພິ່ນນະ. ນີ້ໄປຢູ່ 3 ເດືອນ ປານວ່າໄປຢູ່ ດີແມ່ນກູເອົາໂຕະເອົາຕັ່ງໄປນຳຫັ້ນນະ. ໄປອ່າງນ້ຳຊື່ໆເນາະ ອັນນີ້ເນາະ. ປານໄປຢູ່ 3 ເດືອນ. ຂີ້ລຶກຫຼາຍ. ປານໄປຢູ່ 3 ເດືອນ. ຂີ້ລຶກຫຼາຍ. ເອົາ ກຳລັງເດີນທາງແລ້ວເນາະ ກົດໂມງເລີຍຊັ້ນ. ກົດນານເຈົ້າຫັ້ນນະ. ກົດຕັ້ງແຕ່ອອກບ້ານພຸ້ນ. ກົດລະເດີ ເລີ່ມແລ້ວທີ່ 0 ກິໂລ ເນາະ. ມາເດີ ມາເດີ ມາເດີທຸກຄົນ. ເລີ່ມທີ່ ເຮົາຈະໄມ່ຖິ້ມໃຜໄວ້ຂ້າງຫຼັງ ເພາະເຮົາຈະຢູ່ຂ້າງຫຼັງ. ແມ່ນແລ້ວ. ຂົວທຳອິດເນາະ ຂົວ 3 ໂລ. ອັນນີ້ທີມງານໄປຜາໄດ ເພິ່ນວ່າເນາະ ມີທັງໝົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ນ້ອຍກໍໄປຜາໄດວະນ້ອຍ? ເອົາທີ່ໃໝ່ນີ້ແຫຼະ. ໄປໃສເວົ້າມາ. ໄປຫາເຈົ້າ. ໄປນຳກັນນີ້ແຫຼະ. ນັ້ນ ອັນນີ້ບໍ່ແນ່ໃຈເນາະ ສະແດງວ່າມີເຈັດຄົນເຄິ່ງຕອນນີ້ທີ່ຈະໄປ ມີຜູ້ຍິງຜູ້ດຽວເນາະ. ເບິ່ງນະ ຜູ້ຍິງໄປແລ້ວຫັ້ນ ຜູ້ນີ້ເດີ ເຄິ່ງດຽວເດ້ຜູ້ນີ້. ຜູ້ຊາຍ ນີ້ຜູ້ຊາຍເດີ ບໍ່ແມ່ນຜູ້ຍິງເດີ. ອັນນັ້ນຜູ້ຍິງ ແຕ່ວ່າຊິໄປຜາໄດເນາະ. ອັນນີ້ຜູ້ຊາຍ ແຕ່ວ່າບໍ່ແນ່ໃຈປານໃດວ່າຊິໄປຜາໄດບໍ່ ແຕ່ເປັນຜູ້ຊາຍອັນນີ້ນະ ເພິ່ນວ່າ. ອັນນີ້ແມ່ນໝ່ອງອັນທາງທີ່ອັນ ອັນນີ້ຂຶ້ນພູເກົ້ານາງ ທາງລັດ. ໄປແຕ່ເຮືອບໍ່ຮອດເກົ້ານາງຈັກເທື່ອ. ນີ້ທາງນີ້ ມັນບໍ່ດີເລີຍ. ອ່ອນແຮງຊິນະ. ອັນນີ້ອັນເຮົາຊິ ນີ້ໄປເວົ້າດູ ຂຶ້ນທາງອັນ ອ່ອນໆຊິນະ. ເຮົາຊິຂຶ້ນທາງອັນໄປພູເກົ້ານາງເນາະ ໂດຍມີອາຕີເປັນຜູ້ນຳເນາະ. ເປັນໃດອາຕີ ເຮົາຊິໄປທາງນີ້ແມ່ນບໍ່? ຊິວໆ. ທາງນີ້ມັນເປັນຫຍັງເຮົາຄືໄປທາງນີ້ ບອກເຫດຜົນແດ່. ໄປທາງນີ້ຍ້ອນເຮົາຢາກໄດ້ຄວາມສູງ ແລ້ວກໍຊັນເນາະ. ເນາະ. ແລ້ວເຮົາຕ້ອງມັກຍາກໜ້ອຍໜຶ່ງ ໄປງ່າຍບໍ່ແມ່ນເຮົາ. ເຮົາຢາກຊ້ອມຊັນເນາະ ຄວາມໝາຍ ເຫັນບໍ່? ແນ່ນອນ. ມັນຊິໃກ້ກວ່າໜ້ອຍໜຶ່ງ ແຕ່ວ່າມັນຊິຊັນກວ່າພຸ້ນນະ. ໂອ້ ກໍບໍ່ໃກ້ກັນດອກ. ໄປກັນເລີຍ. ໄປ ນຳກົ້ນອາຕີໄປນະ. ຕອນນີ້ແມ່ນ 4 ໂລປາຍ ຊິເຂົ້າ 5 ໂລ. ຮອດທາງແຍກເຮົາຂຶ້ນມານີ້ເນາະ. ທາງນີ້ແມ່ນທາງລັດພູເກົ້ານາງ. ຂຶ້ນພູເກົ້ານາງທາງນີ້ກໍໄດ້. ກໍບໍ່ໄດ້ໂຫດຮ້າຍຫຼາຍ ແຕ່ວ່າມັນຊັນຊື່ໆ ນ້ຳກໍບໍ່ມີ. ທາງດ້ານນີ້ເປັນນ້ຳນະ. ກໍຈະບໍ່ມີນ້ຳນະ. ຄືວ່າເຫື່ອເຕັມໜ້າ ແຮງຫຼາຍ. ພາລະກິດພິຊິດໃບຕົ້ນເມເປິ້ນແຫ່ງພູຜາໄດ. ເຫັນເມເປິ້ນຢູ່ໃສ ແລ້ວເຮົາກັບຕອນນັ້ນເລີຍ. ໂອ້ຍ ຈົນຊິໄປຕໍ່ລະ ນັ່ງຢຽດແອວຊື່. ຄັນວ່ານັ້ນນະ ຢຽດແອວອີກແລ້ວນະ. ອັນນັ້ນເນາະ ເປັນໃດອັນນັ້ນນະ ເສື້ອສາມໂຕ. ທີ່ຈິງມັນຕ້ອງລົບອອກເບື້ອງຂວາ. ຍັງສະບາຍຢູ່ ຍັງໄດ້ຢູ່ ໄດ້ຢູ່ ໄປບໍ່ໄປ. ພັກອັນຈຸດ 6 ກິໂລທຳອິດ ຄັນຍ່າງໄປທາງອອກຂວານີ້ຂຶ້ນມາ ພັກພູເກົ້ານາງ. ເຮົາມາໄດ້ 2 ຊົ່ວໂມງ ເບິ່ງວິວ ເຫັນບໍ່ ໂຄດຄັກເລີຍໂຕນີ້. ອາກາດນີ້ເຢັນຫຼາຍ 10 ໂມງແລ້ວ ເຢັນສະບາຍ ມັນ 9 ໂມງຕອນນີ້ ເຢັນ ບໍ່ມີແດດ. ທາງລົງເນາະ ລົງຈາກອັນຄ້ອຍພູເກົ້ານາງ ຍັງໄລຍະທາງອີກໄກເລີຍ. ນີ້ແມ່ນແຄ່ອຸ່ນເຄື່ອງ. ທາງລົງເຮົາຊ້າໜ້ອຍໜຶ່ງ. ນີ້ 2 ຊົ່ວໂມງປາຍ ພໍດີເຮົາຮອດອ່າງນ້ຳເນາະ ລົງມາຈາກທາງພູເກົ້ານາງເນາະ. ອັນນີ້ທາງປົກກະຕິກະຈະປະມານ 2 ຊົ່ວໂມງນີ້ແຫຼະ ແຕ່ເຮົາມາທາງນີ້ກະ 2 ຊົ່ວໂມງຄືກັນ 3 ກິໂລເຄິ່ງ ບໍ່ແມ່ນ 3 ຊົ່ວໂມງເຄິ່ງ ຍັງບໍ່ຮອດເທື່ອເນາະ. ຢູ່ບ່ອນໃດບຸນີ້? ຢູ່ປ່າແປດ ໃກ້ຮອດຄອກງົວແລ້ວ. ຮອດແລ້ວ. ໃສຄອກງົວ? ເດ້ ຍັງບໍ່ຮອດ ຍັງວ່າ ກາຍເລີຍ ກາຍເລີຍ. ວ່າເຮົາບໍ່ເຂົ້າໄປແມ່ນບໍ່? ເພິ່ນວ່າເຫຼືອອີກປະມານ 5 ໂລຈະຮອດ. ຕອນນີ້ມີການລົງກັນແລ້ວ ຍັງບໍ່ໄດ້ໄປຮອດໃສລະ. ເປັນຈັ່ງໃດ? ເອົາ ໜຶ່ງ ສອງ ຕອນນີ້ຊິຫຼົງທາງແລ້ວເນາະ ຍັງບໍ່ໄດ້ໄປຮອດໃສ. ອ້າຍນ້ອງເລີ່ມມີການເບິ່ງໂມງເບິ່ງຫຍັງລະ ພວກສະຫາຍມີແມັບມີຫຍັງຫຼາຍໆຄົນ. ເອົາ ສູ້ໆເດີ ຄືຊິຫຼົງກັນຢູ່ມື້ນີ້. ໄປທາງພຸ້ນນະ ທີ່ຂ້ອຍບໍ່ໂຈນເດີ. ເປັນຈັ່ງໃດ ເປັນຈັ່ງໃດ? ມັນຊິ 5 ໂລຮອດຢູ່ຫວາ? ໂອ້ ມັນຕ້ອງຕັດຂວາໄປຕົວເບື້ອງພຸ້ນນະ. ຕອນນີ້ເພິ່ນວ່າ 5 ໂລຮອດ ຕອນນີ້ 14 ໂລເຄິ່ງ. ເຮົາຊິມາເບິ່ງວ່າ 5 ໂລອີ່ບໍ່? ບອກເລີຍຄຳດຽວ ມ່ວນແນ່ນອນ. ມາຄັ້ງສຸດທ້າຍແມ່ນ 5 ເດືອນຫຼັງ ທາງເສັ້ນນີ້. ຍັງຖຽງກັນຢູ່ຕອນນີ້ ທາງຂຶ້ນມາເນາະ ມັນໄດ້ປີນຂຶ້ນມາປະມານ 400-500 ແລ້ວຊິຂຶ້ນໄປອີກ. ເລີ່ມເຂົ້າສູ່ການໝຸ່ນເຕັມຮູບແບບ. ຂຶ້ນໃຫ້ເບິ່ງດູ ມັນຊັນສ່ຳໃດ? ສະບາຍ ນີ້ເນາະ ມັນໄດ້ປີນຫີນ ສະບາຍແລ້ວເລື່ອງປີນຫີນນີ້ ເລຍຫີນມັນກໍຍັງເຄີຍລະ. ດຽວໆ ທີ່ວ່າຕອນນັ້ນເຮົາໄປແບກເປ້ໄປກາງເຕັນຢູ່ພູຜາໄດເນາະ ຕອນທີ່ວ່າຍາກໆ ຫັ້ນ ຜ່ານໂຕນີ້ມາລະ ບ່ອນທີ່ເຮົາຖ້າເບຕອນນັ້ນເນາະ ຜ່ານໂຕນັ້ນມາລະ. ຕອນນີ້ເຫຼືອອີກໜ້ອຍໜຶ່ງກະຊີວິດໂຕນີ້ລະ. ເຂົ້າມາໄດ້ຊິເຂົ້າ 15 ໂລຕອນນີ້. ໝຸ່ນນ້ຳຕໍ່ໄປ ໃສ່ ຢູ່ໃນເສັ້ນທາງເນາະ. ອາກາດມື້ນີ້ສຸດຍອດ ບໍ່ຮ້ອນຫຼາຍ ແຕ່ວ່າເມື່ອຍ. ໜາມເນາະ ເບິ່ງມີຕົ້ນໜາມເລີຍຊີ້ເນາະ ຕະຫຼອດທາງເຫັນບໍ່? ໜາມມີຕະຫຼອດທາງ ປັກແຂ້ງປັກຂາເນາະ. ແຕ່ວ່າເຮົາມີໂຕຮັບໜາມໃຫ້ເຮົາເນາະ ຫັ້ນເດ້ ໂຕຮັບໜາມ. ຄັນເຮົາແມ່ນເຮົາຮູ້ແລ້ວວ່າມີໜາມຢູ່ໜ້ານີ້ ຜູ້ນີ້ ຫາລາຍກ່ອນ ຜູ້ນີ້ແລ້ວເຮົາ ບໍລິສັດເຈົ້າ ບໍລິສັດຕົ້ມກິນຕົວນີ້ ພາຫຼົງທາງນີ້. ຕອນນີ້ມີການຫຼົງທາງເນາະ ບໍ່ໝັ້ນໃຈໃນເສັ້ນທາງປານໃດ. ໄປເລີຍ ມັນໄປບໍ່ໄດ້ ຫວາ? ເອົາ ເມື່ອກີ້ເຂົ້າມາຄືບໍ່ເຫັນຫວາ? ເຈົ້າ ເຈົ້າຕັນທາງເຮົາ. ອັນນີ້ມັນຈະມີໜາມຕະຫຼອດທາງເນາະ ເສັ້ນທາງຕົວນີ້ມັນຈະເປັນແບບຫົກໆໜ້ອຍໜຶ່ງ ແຕ່ວ່າທີ່ນີ້ເຮົາຈະຍ່າງໄວບໍ່ໄດ້ ແນ່ ເຫັນບໍ່ ຕົວດູດໜາມເຮົາ ໂຊສະກິວວ່າ ນີ້ເດີໜາມ ເພິ່ນວ່າ ມັນກະດູດແຂນເພິ່ນໂລດ ເຮົາກະຫຼີກ ເຮົາກະ ຫຼັງຈາກຖືກໝູ່ຖືກດູດແລ້ວເຮົາກະເນາະ ແຕ່ເຮົາຈະໄປໄດ້ຊ້າຫຼາຍ ເພາະວ່າເຮົາຫຼີກໜາມນະ. ທາງຕົວນີ້ເປັນທາງທີ່ວ່າບໍ່ຍາກຫຼາຍ ແຕ່ວ່າມີໜາມຫຼາຍເນາະ. ຄ່ອຍໆໄປເນາະ ຍັງບໍ່ຮູ້ວ່າທາງທີ່ຖືກຕ້ອງໄປທາງໃດເນາະ. ເປັນຈັ່ງໃດເຈົ້າ ຄັ້ງແລກທີ່ມານຳຂ້ອຍ? ໄຫວ ສູ້ ມັກແນວນີ້ແຫຼະ. ມັກແນວນີ້ແມ່ນບໍ່? ແມ່ນແຫຼະ. ແຕ່ຂ້ອຍບໍ່ມັກ ຂ້ອຍມັກໄປຮອດ. ໜາມເດີ ໜາມເດີ. ເນາະ. ໄປ ຢາກຝາກບອກບັກເຕ້ ມຶງອ່ອນຫຼາຍເຕ້ ອ່ອນຫຼາຍ. ແຕ່ວ່າມຶງໂຊກດີແລ້ວທີ່ມຶງບໍ່ມາທາງນີ້. ນີ້ໝາຍໄວ້ເດີ ບໍ່ຕ້ອງມາທາງນີ້ອີກ. ເອີ ເຂົາເຈົ້າຮ້ອງສ່ຳນັ້ນ. ເຮົາເດ້ ຊິເຮັດຈັ່ງໃດ? ໜາມລ້ວນໆ ເພິ່ນວ່າ ນັ້ນ ເອົາຄອນເທັນຊື່ໆ ອັນນີ້ຮ້ອງເອົາຄອນເທັນ. ບອກວ່າໜາມ ໜາມເດີ ເພິ່ນວ່າ ຊາຍມືເດີ ຊາຍມື ໜາມເດີ ໜາມເດີ. ຈັບຕົວນີ້ ຈັບຕົວນີ້ ຂ້າມມາເລີຍ ຂ້າມມາເລີຍ. ມັນໜາມຕະຫຼອດທາງເນາະ ເຮົາຕ້ອງຄ່ອຍໆໄປເພິ່ນວ່າ. ເອີ ນີ້ໆ ຈື່ໃບອັນນີ້ໄວ້ ມັນຄືໃບອັນນັ້ນນະ ກົກມອນນີ້ນະ. ນີ້ໆ ໜາມທັງນັ້ນ ໜາມທັງນັ້ນ. ເອີ ໄປລະ ໂອ້ຍ ຄ່ອຍໆໄປເນາະ ຊິປິດກ້ອງກ່ອນ ສູ້ກັບໜາມກ່ອນ ແລ້ວຄ່ອຍເຈີກັນ. ລະວັງ ລະວັງ. ເອີ ມັນເກາະແລ້ວ ແຕ່ວ່າມັນບໍ່ເຈັບເນາະ. 5 ຊົ່ວໂມງ ຕອນນີ້ 12 ໂມງ. ອາຕີ ເຫຼືອອີກຈັກກິໂລຮອດພູຜາໄດ? 5 ກິໂລ. 5 ກິໂລແມ່ນບໍ່? ແມ່ນແລ້ວ ປາຍພູ ເນາະ. ຜູ້ມີແຜນທີ່ກໍພາຫຼົງສຸດທາງເນາະ. ພວກຄວາຍຕ້ອງມີອັນນັ້ນເນາະ ຕ້ອງມີງົວ. ໄລ່ງົວເສີຍ ໄປແລ້ວ. ມັນກຳລັງຊິຍ່າງມາຫາກູຫ່າງ. ເກືອ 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 ເກືອ. ຢ່າສູ່ເອີ້ນມັນ ມາແນ່ ເກືອນະ. 5 ຊົ່ວໂມງ 5 ຊົ່ວໂມງເຄິ່ງຜ່ານໄປ 12 ໂມງເຄິ່ງແລ້ວຕອນນີ້. ດີຫຼາຍ ມື້ນີ້ແດດບໍ່ມີເລີຍ ແດດບໍ່ອອກ. ຄັກໆໆ ເຖິງເວລາຂຶ້ນພູແລ້ວເນາະ. ຄວາມໂຫດມັນກຳລັງຊິເລີ່ມຂຶ້ນຕອນນີ້ແຫຼະ. ໄປເບ ໄປ ໄປ. ຍ່າງມາ 18 ໂລ ມັນຍັງຂຶ້ນພູ. ລຸຍ ລຸຍ ລຸຍ. ເຫັນບໍ່ນີ້ ອັນນີ້ແມ່ນທີມເທຣວລະດັບເທບຂອງພູເຂົາຄວາຍ. ເຫັນບໍ່ ອັນນີ້ແມ່ນທີມງານອັນເຊີວິດຢູ່ພູເຂົາຄວາຍ. ຕອນນີ້ຊິເຂົ້າ 19 ໂລ ອາກາດຍັງເຢັນດີ ໃກ້ເຂົ້າ 1 ໂມງແລ້ວ ບໍ່ມີແດດເນາະ ມັນດີຫຼາຍ. ສົງໄສມາຖືກມື້ ແຕ່ເມື່ອຍ ຂານີ້ປວດເລີຍ ປວດແຕ່ວັນສຸກ ສອງມື້ຍັງບໍ່ເຊົາ. ໃກ້ຊິຮອດບ່ອນກິນເຂົ້າແລ້ວ ກັບຄົນອ່ອນຂ້າງຫຼັງເນາະ ຄົນອ່ອນ ເສື້ອສີບົວດອກ. ອັນນີ້ມາຮອດໝ່ອງນີ້ລະ ເຮົາຊິກິນເຂົ້າ ພັກກິນນີ້ວ່າຊັ້ນ. ຍັງຖ້າຄົນອ່ອນເນາະ ອັນເສື້ອບົວໆຫັ້ນ ຖ້າມັນໂດນລະ. ໃສ່ເສື້ອຕົວເອງ ຄົນລະບົວເດ້. ບົວສ່ວນຫຼາຍອ່ອນເດີ ແຕ່ວ່າມີຄົນໜຶ່ງທີ່ເກັ່ງ. ບົວມີເຕ້ ເຕ້ກັບບົວອ່ອນ ບັກນ້ອຍ ນ້ອຍກໍບໍ່ເວົ້າເລີຍ ໃນຄວາມອ່ອນຮູ້ກັນດີ. ບັກເບອີກເນີ້ຍ ສີບົວຂ້າງໃນຫັ້ນນະ ຕີອີກນີ້. ໄປຕໍ່ເນາະ ອັນນີ້ເນາະ ເມື່ອກີ້ຝົນຕົກຕອນກິນເຂົ້າ. ອັນນີ້ເຫັນບໍ່ ເຫັນບໍ່ອ້າຍ ເຊົາ. ເຊົາ ເຈົ້າເວົ້າເລກຫົກໂຕເບິ່ງ ວັນນີ້ຊິໄປຊື້. ກິນແລ້ວລະກໍເຊົາ ກິນແລ້ວລະເຊົາ. ເຊື່ອແລ້ວນະ ເມື່ອກີ້ບໍ່ກ້າເວົ້າເດ້. ເຊົາ ມັນໄປທາງໃດພຸ້ນອະ ເອີ ເຫັນບໍ່ ມັນລັດໄປພຸ້ນ. ມັນມັກເປັນນະ ມັນຕັ້ງຂວາງ. ອາກາດເຢັນດີຂະໜາດເນາະ ເຢັນ ຄັ້ງແລກທີ່ຮອດນີ້. ເອົາ ເຈົ້າບໍ່ເຄີຍມາຫວາ? ເອົາແທ້ ຄັ້ງແລກທີ່ຮອດນີ້. ແລ້ວເຈົ້າມາທາງໃຫຍ່ເດ້. ຫຼັງຈາກເຮົາກິນເຂົ້າແລ້ວເນາະ ເລີ່ມມີແຮງແລ້ວບັດນີ້ ໄປຕາມຫາຕົ້ນເມເປິ້ນເພິ່ນວ່າ ຊິມີບໍ່ ເມເປິ້ນຢູ່ຜາໄດນີ້. ຊິຖືກເຂົາເຈົ້າຕົວະບໍ່ ຕົວະໃຫ້ມາ ແຕ່ວ່າເຮົາຍັງໄປບໍ່ເຖິງເທື່ອ ເພາະວ່າໄປທາງນີ້ບໍ່ໄດ້. ຕົ້ນເມເປິ້ນ ໃກ້ໜ້ອຍດຽວ. ມາສຳຫຼວດດົງນ້ອຍ ມາສຳຫຼວດດົງນ້ອຍ. ອັນນີ້ກໍແມ່ນບໍ່ນີ້? ແຕ່ວ່າມັນຈະມີໂຕຫຼາຍກວ່ານີ້ແມ່ນບໍ່? ເອີ ອອກມາ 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 ມາໃຈ ເຂັ້ມຕາຂຶ້ນຮອດເຈົ້າລະ. ເຮົາຊິໄປໂຕໃໝ່ ເຂດຂອງຕົ້ນເມເປິ້ນລະເພິ່ນວ່າ. ເນາະ ເດ້ ໃບແດງໆຢູ່ເນາະ ຢູ່ພື້ນ. ໄປລະ ອ້າຍນະ ໄປລະ. ຢ່າເດ້ ຢ່າເດ້ ຢ່າເຮັດໂລເລ. ພຸ້ນ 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 ພຸ້ນ. ໂອ້ຍ ໃຫ້ຄົນຖ່າຍໄປຍາກແທ້ເນາະ. ຮຽບຮ້ອຍ ຮອດແລ້ວ. ນີ້ຫວາ ເທົ່ານີ້ນີ້ ເທົ່ານີ້ ແລ້ວກໍເມືອ. ມັນມີເທົ່ານີ້ແຫຼະ ເພາະວ່າມັນແຜ່ພັນຍາກເພິ່ນວ່າ ມັນມີແຕ່ເຂດໝ່ອງນີ້. ເບິ່ງຮາກ ເບິ່ງຮາກມັນແດ່ ວຽດ ໂອ້ຍ ເບິ່ງຮາກມັນ. ເປັນຫຍັງ? ນີ້ ໃສ່ຢຽບໄປຂ້າງຫຼັງ. ແມ່ນບໍ່ນີ້? ແມ່ນບໍ່ນີ້? ຮາກມັນບໍ່ນີ້? ຮາກມັນເນົ່າເມື່ອຄືນນີ້. ທຸຍ ຄົນລະຮາກ. ເບິ່ງເອົາເນາະ ຕົ້ນເນາະ ແດງໆ. ເຮົາຈະລົງໄປລຸ່ມນີ້ ເຮົາໄປຖ່າຍຮູບຢູ່ລຸ່ມອີກ. ແດງຈຶ່ງຄຶ້ງແຖວນີ້ ພະລຶດພະໂລ. ມຸມດຽວນີ້ເນາະ ຖ່າຍຮູບງາມເນາະ ແມ່ນບໍ່? ນີ້ ແດງດີວະ. ໜຶ່ງ ສອງ ສາມ. ເອົາວຽດ ມັນຄືບໍ່ໂຍນແດ່. ວ້າວ ເອົາຖ່າຍດຽວ ຖ່າຍດຽວ. ມັນກໍໂຍນນີ້ເນາະ ແມ່ ຢືນເບິ່ງຊື່ໆ ແມ່ ໄປ ບໍ່ໝາຍໂຍນນຳກັນ. ຕອນນີ້ຮອດ ເຫັນແລ້ວເນາະ ເມເປິ້ນມັນຈະຢູ່ລຸ່ມຫັ້ນ. ຜູ້ໃດຢາກມາກໍມາເດີ ແຕ່ວ່າບໍ່ເຫັນແລ້ວ ແດງນະ ຊິເບິດລະ. ປີໜ້າຄ່ອຍມາໃໝ່. ນີ້ເຮົາຊິກັບລະ. ຝົນຕົກໜ້ອຍໜຶ່ງ ພໍດີງາມ ພໍດີປຽກໆ ຊຸ່ມໆ ໜາວໆ ອາກາດໂຄດເຢັນເລີຍ ແດດກໍບໍ່ມີ. ຕອນນີ້ເຮົາໃຊ້ເວລາ 7 ຊົ່ວໂມງເຄິ່ງເນາະ. ຖ້າເຮົາໃຊ້ເວລາສ່ຳນີ້ ຕອນນີ້ 2 ໂມງເຄິ່ງ 2 ໂມງເຄິ່ງ ຖ້າເຮົາໃຊ້ເວລາສ່ຳນີ້ລົງຮອດລຸ່ມ ມັນຈະຕົກຢູ່ເທົ່າໃດ? 7 ຊົ່ວໂມງເຄິ່ງ 10 ໂມງຮອດເນາະ ລົດເນາະ. ແຕ່ວ່າໜ້າຈະບໍ່ຮອດ ເພາະວ່າເຮົາພັກດົນເຕີບ ສະນັ້ນອາດຈະໄວກວ່ານັ້ນ. ຄ່ອຍໆ ໄປ ໄປ ໄປ. ວິວນະ ມີໝອກອີກ ຜາໄດໂຕນີ້ ນັ່ງຢູ່ພຸ້ນໄກໆ. ແມ່ນ ຊ່ວງເວລາລົງ ອາກາດດີຫຼາຍມື້ນີ້. ຕອນນີ້ປະມານ 3 ໂມງ ໂອ້ ອາກາດດີຂະໜາດ ດາວຮິວຢ່າງດຽວຕອນນີ້ ອາກາດດີຄັກ ຈັ່ງຊີ້ນະ. ມື້ນີ້ນີ້ຖືວ່າໂຊກດີຫຼາຍ ອາກາດກະດີ. ກຳລັງຢູ່ໃນ 3 ໂມງແລ້ວ ບໍ່ມີແດດເບິດມື້ເລີຍມື້ນີ້. ຍອດ ກັບເກີບໃໝ່ຂອງເຮົາກະຖືວ່າ ເອີ້ນວ່າຫຍັງ ຜ່ານຢູ່ ມາລອງສະໜາມນີ້ ຖືວ່າບໍ່ມີບັນຫາຫຍັງ ບໍ່ເຈັບຕີນບໍ່ຫຍັງ ປົກກະຕິທຸກຢ່າງ. ຖ້າເບິ່ງຕອນລົງ ເຈົ້າຖິ່ນ ເຈົ້າຖິ່ນເພິ່ນມາຢືນເບິ່ງ ລາກ່ອນ ເຈີກັນໃໝ່ ແລ້ວມາທ່ຽວໃໝ່ເດີ. ຄັບເນາະ ເຮົາເຂົ້າສູ່ປ່າໜາມອີກແລ້ວ ເປັນເສັ້ນທາງທີ່ວ່າປະມານໂລປາຍ 2 ໂລ ແຕ່ວ່າໂຄດຊ້າເລີຍ ໜາມຫຼາຍ ປ່າໜາມສຸດຍອດເລີຍໂຕນີ້. ຟັງສຽງເນາະ ມັນຈະມີແບບໜາມຕະຫຼອດທາງ ແບບນີ້ ນີ້ເປັນໜາມເລີຍນີ້ ເວລາມັນເກາະ ເຮົາຕ້ອງຫຼີກມັນ ຕ້ອງຫຼີກ ພະຍາຍາມຫຼີກໃຫ້ໄດ້ ຫຼາຍແຮງ. ເບິດແລ້ວແຫຼະ. ໂອເຄ ເຄື່ອນເລີຍ ເຄື່ອນເລີຍ. ກວ້າງໜ້ອຍໜຶ່ງ. ທາງໃດວະ? ໄປ. ໄປ. ວູ້ ນີ້ແຫຼະ. ຕອນນີ້ເນາະ ເຮົາຢູ່ໃນທາງລົງ ຫາກໍອອກຈາກປ່າໜາມໂຕຮົກໆມາ ແຕ່ວ່າຍັງຢູ່ໃນເຂດປ່າຮົກຢູ່. ພຽງຫົວເລີຍ ເປັນທາງລົງເລື້ອຍໆ ຄ່ອຍໆລົງໄປ. 4 ໂມງແລງແລ້ວຕອນນີ້ ຍັງອອກຈາກປ່າບໍ່ໄດ້ເທື່ອ. 5 ໂມງ ປ່າແປກ ເຢັນໆດີ. ມາໄດ້ 30 ໂລ ລົງໄວເຕີບ ເຫຼືອອີກ 10 ປາຍໂລກໍຮອດລະ. ລົດໜ້າຈະບໍ່ເກີນ 7 ໂມງ ໜ້າຈະປະມານ 7 ໂມງປາຍໄປ. ໄປ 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 ໄປ. 6 ໂມງເຄິ່ງ ຮອດອ່າງນ້ຳ ຍັງບໍ່ມືດເທື່ອ. ໄວຢູ່ມື້ນີ້ ມີເທບຕີມາເປັນ ມານຳ ເຮົາກໍຕ້ອງໄດ້ເລັ່ງຕີປີໜ້ອຍໜຶ່ງ. ໂອ້ ເບິ່ງນີ້ ເຫັນບໍ່? ເທບຕີໃສ່ເກີບແຕະຍ່າງ. ເກີບອັນນີ້ເອົາມາອັນນັ້ນຊື່ໆ ເອົາມາແບກໄວ້ແບບຄ້າຍໆວ່າໃຫ້ມັນໜັກໂຕຊື່ໆນະ. ແມ່ນ ຊ້ອມເດ້ ຊ້ອມ. ເທບເຮົາມາ ມື້ນີ້ມາເທບຕີ ເຮົາຕ້ອງໄດ້ເລັ່ງໃສ່ເພິ່ນ ຊັ້ນບໍ່ໄຫວ ບໍ່ໄຫວ. ຝາກຕິດຕາມເດີ ຊ່ອງ ເຕ້ KZ. ທຸຍ ເອົາມາ ຊ່ອງຄົນອ່ອນມັນຕ້ອງໄປຕິດຕາມມັນ ຄົນຂີ້ກາກຕ້ອງຕິດຕາມຊ່ອງຂ້ອຍພີ້ ເຕ້ວຽດ Channel. ຕອນນີ້ເນາະ 6 ໂມງ ຕາເວັນກຳລັງຊິຕົກດິນລະ ຟ້າເລີ່ມຊິບໍ່ເຫັນ. ເຮົາກຳລັງຊິໄດ້ໃຊ້ໄຟສາຍລະ ເຫຼືອອີກປະມານ ເກົ້າ ເກົ້າ. ເອົາ ມັນຍັງບໍ່ຮອດສາມແຍກປ່າແປກ ຄັນສາມແຍກປ່າແປກມັນຊິເຫຼືອແປດ. ຊິໄປນັບນະ ໂລນະ ໄປໂລດນະ ຫາຂີ້ຮອດດອກ. ບໍ່ເຫັນທາງແລ້ວ ຕ້ອງໄດ້ໃສ່ໄຟເບິ່ງທາງລະ. ໂຫ ຫຼາຍ ຍັງໃກ້ຮອດສາມແຍກປ່າແປກແລ້ວຕອນນີ້ ຖືວ່າໄວຢູ່. ຮອດສາມແຍກປ່າແປກເນາະ ແຕ່ປ້າຍຫາຍລະ ກັບທີມງານຫຼັງທ້າຍ ມີອາຕີ ກັບຫົວໜ້າເຜົ່າ ແລ້ວກະ ປ້ານ້ອຍ ຕານ້ອຍຊະດອກ. ອາຕີເຈັບແລ້ວ. ໂອ້ ເຈັບຢູ່ວັດ ຊິໄຫ້ລະ ນ້ຳຕາຍ້ອຍປຸກໆ. ພັກກິນເຂົ້າກ່ອນເນາະ ພຸ້ນນະ ມີພັກກິນເຂົ້າອີກ ເຫຼືອອີກ 8 ໂລ ຮອດລະ 4 ໂລ ແປດ 4 ໂລກໍຮອດແຕ່ໝ່ອງອັນທາງແຍກຫັ້ນ. 4 ໂລ ກູບໍ່ກິນເຂົ້າ ກູແລ່ນເລີຍ. 6 ໂມງເຄິ່ງ ກຳລັງລົງອີກ 8 ໂລ ຈາກອ່າງນ້ຳ ບໍ່ເຫັນຫຍັງເລີຍ ເຫັນຫົວໜ້າ ທາງມືດຢ່າງດຽວ. ເຫັນແຕ່ດອກໄຟເນາະ ຄັບ ໄປ ໄປ. ເວລາ ແຕ່ວ່າປັບແສງຄົນຂຶ້ນ 7 ໂມງຍັງ 20 ເນາະ. ສອງຄົນນີ້ບໍ່ຍອມເມືອເຮືອນເນາະ ຄົນລ່ອນເລ່ ແລ້ວກະນັ່ງຖ້າ ເຂົາເອີ້ນຫຍັງ ຄົນມາຊ່ອຍເນາະ ຄົນພະເນຈອນສອງຄົນ. ແມ່ໄລ່ອອກຈາກບ້ານ. ຜູ້ຕິດຕຸ້ຍນີ້ຄືກັນ ຂາດຄວາມອົບອຸ່ນ ພໍ່ແມ່ບໍ່ໃຫ້ເຂົ້າເຮືອນ ຕ້ອງໄດ້ລ່ອນເລ່ພະເນຈອນມາຢູ່ປ່າຢູ່ດົງ. ເພິ່ນວ່ານັ່ງຊ່ຳຊາແຈ້ງ ແລ້ວກໍໄປ ສີນີ້ງາມບໍ່? ງາມ ຫຼືວ່າດຳບໍ່? ບໍ່ແມ່ນ ບໍ່ແມ່ນ ນີ້ເຮົາຢູ່ໃນໄລຍະທີ່ລົງໄປເນາະ. ຖ້າຫົວໜ້າເຜົ່າແຄ່ ເຫຼືອອີກ 6 ໂລ ເພິ່ນວ່າ ກາຍຂົວເຫຼັກມາແລ້ວ ບໍ່ເຫັນຫຍັງເລີຍ ເຫັນແຕ່ໄຟສາຍ. ຮອດແລ້ວ ໃຊ້ເວລາ 13 ຊົ່ວໂມງ 15 ນາທີ ປະມານ 8 ໂມງປາຍ 25 ຍ້ອນວ່າມີຄົນແຈບຊ້າໜ້ອຍໜຶ່ງ. ມືດ ຍ່າງບໍ່ໄດ້ ແລ່ນບໍ່ໄດ້. ແມ່ນ ກໍໄປຍາກຫັ້ນແຫຼະ. ຈົບແລ້ວ ຈົບແລ້ວ.